ງົວເຂົາເຈົ້າທຸກຄົນເອີຍ. ຖ້າເບິ່ງໃນຕິກຕັອກເດີ ອ້າຍຊິລົງຕິກຕັອກໃຫ້ນ້ອງເບິ່ງ. ນີ້ແມ່ນຕອກພວກກະຢັ່ງອີ່ຫຍັງເຂົາເຈົ້າໄດ້ເຮັດ ເບິ່ງຄ້າຍໆຄືຢາສູບນະ. ອີ່ຫຍັງ ແມ່ນແຫຼະ ຢາສູບແຫຼະທຸກຄົນ. ມັນຕ້ອງມີຕອກມັດເຂົ້າເດ້ ເຂົາເຈົ້າຈະຕາກໄວ້ໃຫ້ມັນແຫ້ງກ່ອນ. ເອົາ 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 ດຽວບໍ່ເຫັນໜ້າດອກ. ໄປ ຄ່ອຍໄດ້ ຄ່ອຍໄດ້ ຄ່ອຍໄດ້. ລຽບຮ້ອຍນະ ໄດ້ຂັບລົດຂຶ້ນຕາຝັ່ງຫ້ວຍໂຕນີ້ຊ່ວຍອ້າຍເພິ່ນ. ໂອ້ໂຫ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນບ່າຍ ຫຼືວ່າຕອນທ່ຽງໆເລີຍຕອນນີ້ທຸກຄົນນະ. ທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມວິດີໂອບ່າວເຄທຸກຄົນເດີ. ຕອນນີ້ກະມາຢູ່ທີ່ໝູ່ບ້ານນະ ໄດ້ຂີ່ມໍເຕີໄຊກັບທີມງານຄືເກົ່າ ບ່າວສາລີບ້ານນາ ແລະກະອ້າຍລັດຄົນເດີນທາງທຸກຄົນເດີ. ຕອນນີ້ກະຈະໄດ້ເດີນທາງມາຮອດໝູ່ບ້ານເຂົາເຈົ້າແລ້ວນະທຸກຄົນເດີ. ຈະໄດ້ພາທຸກຄົນໄປທ່ຽວຊົມວິຖີຊີວິດຊາວບ້ານ ຫຼືວ່າຈະໄດ້ຖ່າຍຜູ້ສາວໃຫ້ທຸກຄົນໄດ້ເບິ່ງກະມີທຸກຄົນເດີ. ຕອນນີ້ກຳລັງຊິມຸ່ງໜ້າໄປສູ່ ເຫັນຜູ້ສາວເຂົ້າໄປຊື້ອາຫານຢູ່ຮ້ານເຂົາເຈົ້າທຸກຄົນເດີ. ໄປ ເຈົ້າ ນ້ອງເພິ່ນກຳລັງຊື້ອາຫານ ຫຼືວ່າຊື້ຈາມ ຕ້ອງໄດ້ແອ້ມບໍ່ ຈາຈຳເປັນບໍ່ ແອ້ມ. ໂອ້ ພໍ່ຄ້າເພິ່ນກະນອນເລີຍທຸກຄົນເລີຍ. ເອົາ ເອົາ ງ່າຍໆ ຊົ່ວເລີຍຈ້າເຮົານີ້ ງ່າຍໆ. ເຮ ຄັນຊົ່ວເບິ່ນປະໂຕລະຕິເຈິງເນາະ ຕົ້ນເບິ່ນໝູ່ຈິໂຕະຕຽວ ເລີຍຈ້າ. ທັງໝົດ 14 ພັນໄດ້ເນາະ ໄປຊື້ອາຫານກິນ. ໂອ້ ຖ້າເບິ່ງໃນຕິກຕັອກເດີ ອ້າຍຊິລົງຕິກຕັອກໃຫ້ນ້ອງເບິ່ງ. ນ້ອງເພິ່ນຍິ້ມງາມໄດ໋ທຸກຄົນ. ມາຊື້ອາຫານໄດ໋ເພິ່ນວ່າ ມາຊື້ອາຫານ. ໂອ້. ຕອນນີ້ໄດ້ຍ່າງອອກຈາກຈຸດບ່ອນຮ້ານ ຫຼືວ່າເຮືອນເຂົາເຈົ້າມື້ກີ້ນະ ໄດ້ພໍ້ນ້ອງໆທຸກຄົນເອີຍ ນ້ອງໆເຂົ້າໄປຊື້ຈາມອອກຈາມເອັນ ເພາະວ່າຢູ່ເຮືອນເຂົາເຈົ້າ ຢູ່ຮ້ານອ້າຍເພິ່ນຈະຂາຍຈາມເອັນ ແລະກະລູກຊີ້ນອີ່ຫຍັງຕ່າງໆ ແລະຂອງກິນໄດ໋ທຸກຄົນ. ກອງຟືນນະ ອັນນີ້. ດຽວທາງນີ້ເຮົາຈະເຫັນເຮືອນ ຕາມເບິ່ງໜ້າເຮືອນ ບໍ່ມີຄົນຢູ່ ຫຼືວ່າຄົນຢູ່ ແຕ່ຈັ່ງໃດທຸກຄົນເອີຍ ມີອີ່ຫຍັງເຂົ້າມາຂຶ້ນຢູ່. ເຄືອໝາກບວບອີ່ຫຍັງປະມານນີ້ແຫຼະ. ນີ້ແມ່ນໜໍ່ໄມ້ເຂົາເຈົ້າ. ນ້ອງໆເພິ່ນກໍຈະມາເອົານຳຢູ່ຈຸດນີ້ທຸກຄົນ. ນີ້ກຳລັງຍູ້ໃສ່ລໍ້ຍູ້ນະ ຍູ້ໄປເອົານ້ຳຫັ້ນແຫຼະ. ນີ້ ນ້ຳກໍເປັນນ້ຳຢູ່ໃນແທ່ງ ຫຼືວ່ານ້ຳປະປານີ້ແຫຼະ. ນີ້ ຕ້ອງໄດ້ມາຮອດລະເປີດສະວິດອີ່ຫຍັງຕ່າງໆ ເຮັດວຽກໂລດ. ມານະຊິກະຕົກ ຕົກລົງມານະຊິກະຕົກນີ້ຢັດ ມານະໄປກະຕົກດອກ ຜູ້ລະສາມຕຸກ. ເອົາໆໆ ນ້ອງໆເພິ່ນກະຊ່ວຍວຽກຄອບຄົວໄດ້ຄືກັນໄດ໋ ເລັກໆນ້ອຍໆນີ້ແຫຼະ ເດັກນ້ອຍໃນບ້ານປ່າທຸກຄົນເອີຍ. ນະ ເຫັນບໍ່ ການຕັກນ້ຳ ຫຼືວ່າການເອົານ້ຳກະແບບນີ້ແຫຼະ ສະບາຍ. ທຸກຄົນເອີຍ. ເຂົາຕ້ອງທຳຄວາມສະອາດກ່ອນເພື່ອຊິເອົານ້ຳກິນນະ. ໂອ້ຍ. ຜ່ານໄປເປັນ 1 ນາທີກໍໄດ້ເຫັນຜູ້ສາວນ້ອຍອີກເຂົ້າມາ. ໂອ້ ໂອ້ រៀງທັງ ປຸ້ຍ ຊຳກີ ໂບໂຕ ມືກາງຕ້ອງ ມືກາງແຮ່ເລີຍກີເດ້. ໂອ້ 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 ທຸກຄົນເອີຍ ສາວນ້ອຍບ້ານປ່າໄປຕັກນ້ຳນະ ໄປແລ້ວ. ໂມກະໂມດຽດເດີ. ໂອ້ ຜູ້ສາວເຂົາມາຕັກນ້ຳໄດ້ຊົ່ວໂມງນີ້ທຸກຄົນເອີຍ. ໂອ້ ຜູ້ເຂົ້າຜູ້ອອກ ຕ້ອງໄດ້ຊຸມແຊວກັນມາເອົານ້ຳຢູ່ຈຸດນີ້ຈຸດດຽວນັ້ນແຫຼະ ທາງໝູ່ບ້ານທຸກຄົນເອີຍ. ແຕ່ເຂົາເຈົ້າເອົາກໍເອົາງ່າຍເອົາໄວຢູ່ນະ ເພາະວ່າມັນມີສະວິດປິດເປີດນ້ຳ ນ້ຳອອກນ້ຳເຂົ້າ. ທຸກຄົນເອີຍ ຕອນນີ້ກະໄດ້ເມື່ອຍເລາະເມື່ອຍຫຍັງແລ້ວນະ ຕອນນີ້ກະໄດ້ແດດແດ່ ຕອນນີ້ເວລາກະ 2 ໂມງ 00 ເລີຍ 14 ໂມງ 00 ເລີຍ ເຮົາກະໄດ້ມາພັກຜ່ອນ ເຫັນອູ່ເຫັນເປເຂົາເຈົ້າຢູ່ຕາລ່າງເຮືອນກະມາພັກ ມາພັກນີ້ແຫຼະ ມານອນພັກອີ່ຫຍັງ ອໍ ສະບາຍຢູ່ ເພາະວ່າທາງຫຼັງຄືເຂົາເຈົ້າກັນກະຊຸມແຊວກັນເອົານ້ຳຢູ່ທາງຫຼັງນະ. ນັ່ງເບິ່ງຜູ້ສາວໄປພ້ອມທຸກຄົນເອີຍ ຈະພາທຸກຄົນໄປເບິ່ງເຂົາເຈົ້າຕັກນ້ຳ ແຕ່ກະບໍ່ໄດ້ໂຍກ ບໍ່ໄດ້ສູບອີ່ຫຍັງນະ ມີແຕ່ເຂົາເຈົ້າກະໄປເປີດເອົາບ່ອນສະວິດປິດເປີດນ້ຳອອກນ້ຳເຂົ້ານະ. ຕອນນີ້ຜູ້ສາວມີແຕ່ຜູ້ອໍໆງາມໆເລີຍ. ໂອ້ໂຫ ເຮົາບໍ່ກ້າເຂົ້າໄປດອກທຸກຄົນ ເພາະວ່າເຂົາເຈົ້າກະອາດຈະເຂີນກອງອາຍກອງແດ່ໜ້ອຍໜຶ່ງ ກະເລີຍນະ ຖ້າລຸ້ນກັນທຸກຄົນ. ໂອ້ ງົວເຂົາເຈົ້າທຸກຄົນເອີຍ ອັນນີ້ກະເຈົ້າດຽວເດ້ນີ້ ງົວເຮືອນຫຼັງອັນນີ້ແຫຼະ ຕໍ່ຮອດ 30 40 ໂຕເລີຍ ງົວອ້າຍເພິ່ນທຸກຄົນເອີຍ ເປັນງົວເຈົ້າດຽວຫຼາຍສ່ຳນີ້ ຈະແມ່ນມັນເກີດຄັກນະ. ໂອ້ຍ ງົວແມ່ລູກອ່ອນນະທຸກຄົນ ເຮົາບໍ່ກ້າເຂົ້າໃກ້ເດ້. ໂອ້ ຕອນນີ້ເວລາ 2 ໂມງ 00 ແດດກຳລັງອອກມາແຮງໆເລີຍ. ເອົາ ນີ້ເຂົາເຈົ້າຕາກເຄື່ອງຂອງໄວ້ແຖວຮົ້ວແຖວສວນແຖວນີ້ແລ້ວທຸກຄົນເອີຍ. ກາງໝູ່ບ້ານອາດຈະແປນແບບນີ້ ເຂົາເຈົ້າຈະເກັບຮັກສາ ຫຼືວ່າກວາດອີ່ຫຍັງ ໃບໝອກໃບໄມ້ທີ່ຫຼົ່ນລົງມາແຖວນີ້ນະ ເຂົາເຈົ້າຈະປັດຈະກວາດແບບນີ້ສະອາດເລີຍ. ນີ້ທຸກຄົນເອີຍ ເຮົາໄດ້ພັກຜ່ອນແປັບໜຶ່ງ. ເດີ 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 ປະເສດເດີ ແຖມ ເຢັນ ເດີ ໃຫ້ເຢັນເນາະ ໃຫ້ເຢັນ. ໄດ້ຊື້ຂອງຫວານຂອງຫຍັງ ໄດ້ພັກຈຸດນີ້ທຸກຄົນເອີຍ ມັນໂຄດຮ້ອນຫຼາຍ. ດຽວພັກແປັບໜຶ່ງລະຊິລຸຍອີກ ຊິເລາະບ້ານໃຫ້ທຸກຄົນໄດ້ເບິ່ງນະ. ຊິຍ່າງອ້ອມບ້ານໄປທາງພຸ້ນ ຫາເລາະເບິ່ງຜູ້ສາວງາມໆຢູ່ໃນໝູ່ບ້ານນີ້ນະທຸກຄົນ. ເອົາ ທຸກຄົນເອີຍ ໄດ້ພັກແປັບໜຶ່ງ ຕອນນີ້ກໍກຳລັງຍ່າງອອກຈາກຈຸດຮ້ານຄ້ານ້ອງເພິ່ນນະ. ຕອນນີ້ກຳລັງຊິມຸ່ງໜ້າໄປສູ່ອີກໝູ່ບ້ານ ຫຼືວ່າທ່ຽວຊົມໝູ່ບ້ານນະ. ບ່າວສາລີເພິ່ນກໍຊວນພາໄປຫາຜູ້ສາວເດ້ ເພິ່ນກໍມີຜູ້ສາວຢູ່ນີ້ ແລະອີກຢ່າງກໍຊິເປັນເຂີຍເມືອງນອກນີ້ໄດ໋ເພິ່ນກໍ. ໂອ້ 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 ອັນນີ້ມັນບໍ່ແມ່ນຕອກມັດເຂົ້າໄດ໋ໂຕນີ້ ນີ້ແມ່ນຕອກພວກກະຍັງອີ່ຫຍັງເຂົາເຈົ້າໄດ້ເຮັດ ເຂົາເຈົ້າຕາກໃຫ້ມັນແຫ້ງກ່ອນ ມັນບໍ່ແມ່ນນະໂຕນີ້. ອັນນີ້ກະເບິ່ງຄ້າຍໆຄືຢາສູບນະ ອີ່ຫຍັງ ແມ່ນແຫຼະ ຢາສູບແຫຼະທຸກຄົນ ມັນຈະຄ້າຍໆຄືກັນ ແຕ່ວ່າເບິ່ງໃກ້ໆກະໂອເຄເລີຍ ຢາສູບເລີຍໂຕນີ້. ກຳລັງຍ່າງໄປຕາມໝູ່ບ້ານ ໂອ້ໂຕ ຝົນຊິຕົກແລ້ວທາງພຸ້ນທຸກຄົນເອີຍ. ທາງບ້ານເມຍບ່າວສາລີກໍຝົນຊິຕົກແລ້ວ. ເອົາ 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 ທຸກຄົນ ໂອ້ ນີ້ເຮືອນເຂົາເຈົ້າຕັ້ງໃໝ່. ໂອ້ ຕອກເຂົາເຈົ້າ ຕອກໃຫ້ເພິ່ນໄດ້ຈັກນະ. ໃນຊ່ວງລະດູນີ້ເຮົາຈະເຂົ້າມາຮອດໝູ່ບ້ານແຖວໆທີ່ເຮັດໄຮ່ເຮັດນາ ມັນຕ້ອງມີຕອກມັດເຂົ້າເດ້. ເຂົາເຈົ້າຈະຕາກໄວ້ໃຫ້ມັນແຫ້ງກ່ອນ ເພື່ອຊິເອົາມາໃຊ້ງານນະ. ນີ້ ມື້ໜຶ່ງສອງມື້ອາດຈະໂອເຄ ແຫ້ງກັບການຕາກຕອກນະທຸກຄົນ. ຫຼັງຈາກທີ່ເຂົາເຈົ້າຕາກແຫ້ງແລ້ວ ເຂົາເຈົ້າເອົາມາມັດ ມັດໄວ້ ເອົາມ້ຽນໄວ້ ໃສ່ກະສອບ ໃສ່ກະເປົານັ້ນແຫຼະ. ພໍມາຮອດລະດູກ່ຽວ ຫຼືວ່າອອກໄປກ່ຽວເຂົ້າແລ້ວ ເຂົາເຈົ້າຈະເອົາຕອກນີ້ມາໃຊ້ງານເລີຍ. ທຸກຄົນເອີຍ. ຕອນຊອດນຳເບຍຢ່າງເລີຍ ບັງຄັກ. ພາສານີ້ບໍ່ຮູ້ບໍ່? ພາສາລາວບໍ່ຮູ້ບໍ່? ໂອ້ຍ ຮຽນນະ ສະບາຍນະ ສ່ຽວເອີຍ. ໂຕເອົາເລີຍ ໜໍ່ໄມ້ຜູ້ສາວນະ ຜູ້ສາວນ້ອຍຈັກ 20 ໂຕ ຄູ່ບ້ານ ຄູ່ບ້ານນີ້ສະບາຍ. ຄົນຫວຽດໄປຫາຊື້ໜໍ່ໄມ້ ຕອນນີ້ເຂົາເຈົ້າຊື້ໜໍ່ໄມ້ແລ້ວ ເຂົາເຈົ້າກໍຫາເລາະຊື້ຕື່ມອີກທຸກຄົນເລີຍ. ໂອ້ໂຫ ໄປທາງພຸ້ນເລີຍ ຄົນມາແຕ່ເມືອງເລີຍຄົນເລີຍ. ກຳລັງຍ່າງຕາມໝູ່ບ້ານເລີຍຕອນນີ້. ໂອ້ ທຸກຄົນເອີຍ ເມື່ອຍເລາະທ່ຽວຊົມເລີຍນະ ແດດກະແດດ ຮ້ອນກະຮ້ອນ ແຕ່ເຮົາກໍຕ້ອງພະຍາຍາມ ພະຍາຍາມທ່ຽວຊົມໃຫ້ທຸກຄົນໄດ້ເບິ່ງໄດ້ທຸກຄົນເອີຍ. ລັດໄປທາງນີ້ແລ້ວນະເຮົາ ໄດ້ເຈີໜໍ່ໄມ້. ໂອ້ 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 ໂລ 50 ເຂົາເຈົ້າຊື້ດຽວນີ້ທຸກຄົນເອີຍ. ເຫັນຫວຽດຊື້ເມື່ອກີ້ນະ ແຕ່ເກົ່າຫັ້ນໂລ 180,000 190,000 ຕອນນີ້ກໍຍັງເຫຼືອໂລ 50. ໂອ້ ໄປ ໄປ. ໂອ້ ໄດ້ເຫັນນ້ອງໆເພິ່ນຊິລົງໄປເອົານ້ຳກິນຢູ່ຈຸດນັ້ນແຫຼະທຸກຄົນ. ຕອນນີ້ກຳລັງຍ່າງນຳຫຼັງນ້ອງເພິ່ນເລີຍ. ໂອ້ ລົມ ຝົນກໍກຳລັງຊິມາພໍດີເລີຍ. ບາງທີກໍຈະຄ້າງຄືນອີກໄດ໋ທຸກຄົນນະ. ຄ້າງຄືນນອນ ຊິນອນຄຳໃສນອນຫັ້ນ ເພາະວ່າຝົນກໍກຳລັງຊິມາ ຝົນຕົກ ແມ່ນບໍ່? ໂອ້ຍ ທຸກຄົນເອີຍ ເອົາ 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 ອີກນ້ອງຄົນໜຶ່ງ ຜູ້ສາວສະຫຼີ. ເອົາ ທຸກຄົນເອີຍ ໄດ້ຜ້າ. ໂອ້ ໂອ້ ແດດແຮງ ນ້ອງເພິ່ນຄົນໜຶ່ງບໍ່ໄດ້ໃສ່ກຸບໃສ່ໝວກອີ່ຫຍັງເລີຍທຸກຄົນເອີຍ. ກຳລັງອາບນ້ຳເລີຍຕອນນີ້. ເອົາ ກໍສະບາຍຢູ່ນະ ບໍ່ໄດ້ໂຍກ ບໍ່ໄດ້ສູບອີ່ຫຍັງ ມີແຕ່ມາແລ້ວເປີດສະວິດນຳ ງ່າຍໆໂລດ. ນານ ເຫັນບໍ່? ອະຍະເລີຍແບບນີ້ ໄດ້ພໍ້ຜູ້ສາວງາມໄປຕັກນ້ຳໃນຄັ້ງແລກເລີຍ ເປັນສາວງາມບ້ານປ່າໃນໝູ່ບ້ານເຮົານີ້ແຫຼະທຸກຄົນ. ຖ້າເບິ່ງອີກວິດີໂອໜຶ່ງທາງຕິກຕັອກເດີ ຂ້ອຍຊິລົງຕິກຕັອກໃຫ້ທຸກຄົນໄດ້ເບິ່ງ ແລະ ໃຫ້ນ້ອງໆເພິ່ນໄດ້ເບິ່ງເອງທຸກຄົນເອີຍ. ໂອ້ ແດດເຮົາກໍທົນເດ້. ມັນບໍ່ໂຟກັສໜ້າ ເພາະວ່າເຈົ້າໃສ່ກຸບແລ້ວເຮົາ ດຽວບໍ່ເຫັນໜ້າດອກ. ໂອ້ ທຸກຄົນເອີຍ ຮ້ອນຫຼາຍ ກຳລັງອາບນ້ຳເລີຍຕອນນີ້. ໂອ້ ສຽງກະໂຫຼງງົວຢູ່ທາງພຸ້ນ. ຄ່ອຍໆເດີ ຄ່ອຍໆເດີເນາະ ດຽວຫັກໄມ້ຄັນ ໄມ້ຄານຫັກ ດຽວນ້ຳກໍຊິເສຍໄດ໋. ໄປ ໄປ ໄປຕອນນີ້. ໄປ ຄ່ອຍໄດ້ ຄ່ອຍໄດ້ ນ້ຳເຮ່ຍນ້ຳລົ້ນແລ້ວກໍເບິດແລ້ວ ບໍ່ຮອດເຮືອນແລ້ວ. ໂອ້ ສາວບ້ານປ່າກຳລັງຫາບນ້ຳເມືອເຮືອນຕອນແລງ. ໂອ້ ຝົນກໍກຳລັງຊິຕົກພໍດີເລີຍ. ເອົາ ທຸກຄົນເອີຍ ຜ່ານໄປເປັນ 5 ນາທີນະ ເພາະວ່າຫຼັງຈາກທີ່ພາທຸກຄົນໄປເບິ່ງນ້ອງໆເພິ່ນກຳລັງຕັກນ້ຳຕັກຫຍັງໃນຍາມຕອນແລງ ຕອນນີ້ກະນ້ອງໆເພິ່ນກະຈະເມືອຮອດເຮືອນແລ້ວທຸກຄົນເອີຍ. ຝົນກະກຳລັງຕົກມາພໍດີ ຕອນນີ້ທີ່ເຮົາກຳລັງຍ່າງເລາະຕາມໝູ່ບ້ານເລີຍ ຫຼາຍທຸກຄົນເອີຍ ກຳລັງຊິມຸ່ງໜ້າໄປອີກໝູ່ບ້ານໜຶ່ງນະ. ຈັກລອດຫຼືບໍ່ ເພາະວ່າຝົນຕົກ ທາງກໍມັນຈະມື່ນຫຼາຍນະທຸກຄົນ. ຕອນນີ້ກຳລັງຍ່າງໄປເລີຍ ທຸກຄົນເອີຍ. ທຸກຄົນເອີຍ ຕອນນີ້ກໍກຳລັງຍ່າງໄປຕາມໝູ່ບ້ານນະ ຝົນກໍກຳລັງຕົກ. ຕອນນີ້ກໍຝົນເອື້ອນ ເຮົາກຳລັງຊິລຸຍອີກໝູ່ບ້ານຕໍ່ ໝູ່ບ້ານໜຶ່ງ. ໂອ້ ຜູ້ສາວຫາກະຂຶ້ນແຕ່ອາບນ້ຳເດ້. ໄດ້ອວຍກ້ອງໄປທາງພຸ້ນ ເພິ່ນກະໜ້າຈະອາຍໆອີ່ຫຍັງແດ່ທຸກຄົນເອີຍ. ອ້າວ ຊິລອດບໍ່ເຮີ້ຍ? ກຳລັງຊິມຸ່ງໜ້າໄປອີກໝູ່ບ້ານໜຶ່ງ ແຕ່ຍັງບໍ່ຮູ້ວ່າມັນຊິລອດຫຼືບໍ່ ອີກໝູ່ບ້ານຈຸດນັ້ນທຸກຄົນເອີຍ. ນີ້ ບ່າວສາລີເພິ່ນກໍຈະຖ້າຢູ່ຈຸດນັ້ນແຫຼະ. ນີ້ ອ້າຍລັດເພິ່ນ ໄປ ໄປ. ເອົາ ໂອ້ ເອົາ ເອົາ ທຸກຄົນເອີຍ ກໍໄດ້ຂີ່ມໍເຕີໄຊອອກຈາກໝູ່ບ້ານເລີຍ ແລ້ວກໍຈະຖ່າຍບັນຍາກາດໃນລະຫວ່າງທາງໃຫ້ທຸກຄົນໄດ້ເບິ່ງນະ ວ່າເຮົາຊິລອດຫຼືບໍ່ ໄປອີກຍັງໝູ່ບ້ານໜຶ່ງທຸກຄົນເອີຍ. ຍັງໝູ່ບ້ານໜຶ່ງ ນີ້ ນີ້ມືນີ້ ຍັງໝູ່ບ້ານໜຶ່ງ. ຕອນນີ້ບ່າວສາລີເຂີຍເມືອງນອງກໍກຳລັງຂັບມໍເຕີໄຊເລີຍ ຫຼືວ່າຂັບລົດຈັກເລີຍ. ໂອ້ຍ ໂອ້ຍ ຊິລອດບໍ່? ບໍ່ລອດ ບ່ອນຫ້ວຍຕົວນັ້ນ. ໂອ້ ສຸດຍອດເລີຍຄວາມສະຫຼາດ. ຍ່າງບໍ່? ຖ້າວ່າຍ່າງຈອດລົດຢູ່ໃນເຮືອນເຂົາເຈົ້ານີ້ແຫຼະ. ໂອ້ຍ ຢ້ານບໍ່ລອດແລ້ວທຸກຄົນ ທາງໂຄດມື່ນເລີຍ. ໂອ້ ຜູ້ສາວນ້ອຍ. ໂອ້ ລອດແລ້ວ ຖ່າຍຕາກັບໜ້າກັບຫຼັງນີ້. ເພິ່ນໄດ້ອອງເຂົ້າ ຈັກເຂົ້ານາຫຼືເຂົ້າໄຮ່ນະ. ໂອ້ ເນາະ ສະຫຼາຍຂະໜາດນັ້ນ ງວມນຳໂຕຕົງເປັນຈໍ. ໃນຍາມຕອນແລງນະທຸກຄົນເອີຍ. ນີ້ແຫຼະໃນລະຫວ່າງທາງ ແລ້ວກໍເຂົາເຈົ້າມາແຕ່ໄຮ່ແຕ່ສວນ. ໄປ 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 ໄປ. ມໍເຕີໄຊບ່າວສາລີບ້ານນາ ເຂີຍເມືອງນອງ ກໍພ້ອມລຸຍຢູ່ທຸກຄົນ. ຕອນນີ້ກໍເວລາກໍ16 ໂມງ ຫຼືວ່າ4 ໂມງກວ່າໆນີ້ແຫຼະ. ໂອ້ ເອົາ ນີ້ແຫຼະເປັນຈຸດເດັດ ຈຸດເດັດທີ່ຍາກທີ່ສຸດ. ຍັງອີກສອງບ່ອນ ເສັ້ນທາງທີ່ຍາກ. ຖ້າວ່າຜ່ານຈຸດສອງບ່ອນ ສອງຈຸດອັນນັ້ນກໍຖືວ່າຜ່ານໄດ້ ຮອດໝູ່ບ້ານເຂົາເຈົ້າໄດ້. ແຕ່ວ່າອັນນີ້ຍັງບໍ່ຮູ້ວ່າ ລະຫວ່າງຫ້ວຍຈຸດນັ້ນນະ ໃນວິດີໂອກ່ອນໆ ບ່າວເຄເຄີຍຖ່າຍນະທຸກຄົນ ໂຄດຍາກເລີຍ. ເຮົາຕ້ອງໄດ້ຍ່າງໄດ້ອັນນັ້ນເອົາ ດ້ວຍຕີນດ້ວຍເກີບກໍຍັງມື່ນທຸກຄົນເລີຍ. ຖ້າວ່າຕີນລົດມັນຊິໄປໄດ້ຫຼືບໍ່ ນະ ຖ້າໄປເບິ່ງຢູ່ຈຸດນັ້ນເລີຍກໍໄດ້ນະ. ຂີ່ລົດບໍ່ໄດ້ ຕ້ອງໄດ້ລົງທຸກຄົນເລີຍ. ຂີ່ລົດບໍ່ໄດ້ແລ້ວ ນີ້ແຫຼະສະພາບ ກຳລັງຊິລຸຍ ສະພາບລຸຍ ລຸຍໝູ່ບ້ານອີກໝູ່ບ້ານໜຶ່ງ. ໂອ້ໂຫ ໂອ້ ເອົາ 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 ໂອເຄ. ເອີ ທຸກຄົນເອີຍ ໃນທີ່ສຸດກໍມາຮອດຈຸດທີ່ຍາກທີ່ສຸດ ເສັ້ນທາງໃນການເດີນທາງຂອງໝູ່ບ້ານເຂົາເຈົ້າຢູ່ນີ້ແລ້ວທຸກຄົນ. ນີ້ ໄດ້ຈອດມໍເຕີໄຊເຊີຣີ ແລະກໍມໍເຕີໄຊບ່າວລັດຄົນເດີນທາງໄດ້ທຸກຄົນເອີຍ. ນີ້ເຮົາຕ້ອງໄດ້ໄປກວດກາເບິ່ງເສັ້ນທາງກ່ອນ ວ່າມັນຊິໄປໄດ້ບໍ່. ຕາມເບິ່ງນີ້ ເບິ່ງນີ້ ເຫຼືອມຢູ່ ອາດຊິບໍ່ໄດ້ດອກທຸກຄົນ. ໂອ້ ຍ່າງກໍຍັງບໍ່ໄຫວ. ຖ້າວ່າຕີນນ້ຳພໍໄປໄດ້ຢູ່. ອ້າວ ທຸກຄົນເອີຍ ເອີ ໃນລະຫວ່າງການເດີນທາງໄດ້ພໍ້ເຂົາເຈົ້າ. ໂອ້ ຄັນຕີນນ້ຳນີ້ເບີນຢູ່. ຖ້າວ່າຕີນນ້ຳນີ້ພໍໄດ້ຂຶ້ນໄດ້ຢູ່ເດ້ ທຸກຄົນເອີຍ. ອັນນີ້ຕີນ ອັນນີ້ບໍ່ໄດ້. ເອີ ໂອ້ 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 ເຈັດແປດມື້ບໍ່ຊິຮອດບ້ານ. ເອີຍ ບ່າວສາລີເພິ່ນ ລຽບຮ້ອຍນະ ໄດ້ຂັບລົດຂຶ້ນຕາຝັ່ງຫ້ວຍໂຕນີ້ຊ່ວຍອ້າຍເພິ່ນ. ໂອ້ໂຫ ລົດຕີນລ້ອນີ້ໂຄດມື່ນເລີຍ. ຖ້າວ່າຝົນຕົກແບບນີ້ອາດຈະໄປບໍ່ໄດ້. ສ່ວນເຮົາກະອາດຈະຕ້ອງໄດ້ຍ່າງເອົາທຸກຄົນເອີຍ. ຕອນນີ້ກຳລັງເກັບມ້ຽນລົດຈອດໄວ້ບ່ອນຄິວລົດນີ້ແຫຼະ. ຖ້າວ່າເຮັດເປັນຄິວນະ ຈອດປະໄວ້ຢູ່ຈຸດນີ້. ມັນຈະມຸ່ງໜ້າໄປສູ່ບ້ານຊົນນະບົດບໍ່ໄດ້ຊ່ວງນີ້. ສົມຊື່ວ່າຊົນນະບົດທຸກຄົນເອີຍ. ຖ້າວ່າຝົນຕົກກໍລຽບຮ້ອຍ. ຈອດລົດປະໄວ້ຢູ່ບ່ອນນີ້ແຫຼະ. ແຕ່ເຮົາກະຊິຍ່າງເອົາໄດ໋. ເອີ ທຸກຄົນເອີຍ ໂອ້ ເອົາ ເອົາ ເອີ ພໍແລ້ວ ພໍແລ້ວ ຈຸດນັ້ນ. ໂອ້ ຕ້ອງໄດ້ຍ່າງເອົາບັດນີ້ ບໍ່ໄດ້ຂຶ້ນເຮືອນໃຜເດ້. ຕີນ ສະພາບຕີນ ຄັນຮົ່ມເດ້. ໂອ້ ທຸກຄົນເອີຍ ນີ້ແຫຼະ. ໂອ້ ນີ້ເກີບ ໂອເຄ. ບໍ່ໄດ້ທຸກຄົນເອີຍ. ໂອ້ ໂອ້ ບ່ອນນີ້ນະ ເຂົາເຈົ້າເຮັດຂົວແລ້ວ ຖ້າວ່າໄປສະບາຍທຸກຄົນເອີຍ. ແຕ່ວ່າມັນດີ ແຕ່ວ່າມັນ ອັນນະ ມັນມື່ນ. ຖ້າວ່າບໍ່ໄດ້ມື່ນກໍອາດຈະໄປໄດ້ນະ. ນີ້ແຫຼະ ໂອ້ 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 ເບິ່ງນະ ຝົນຕົກຈົນວ່ານ້ຳຫ້ວຍໄຫຼ. ເອີຍ ເອົາ ຍ່າງຫິ້ວເກີບແບບນີ້ແຫຼະທຸກຄົນເອີຍ. ຮະ ຍ່າງໄປ ໂອ້ ສຽງນ້ຳ ພໍດີກົບອອກເລີຍເດ້ ແບບນີ້ກາງຄືນ ກົບມັນຈະອອກເດ້. ຕອນກັບບ່າວເຄກໍຊິການກົບເດ້ແຫຼະນະ. ໂອ້ ເບິ່ງນີ້ກະບໍ່ໄດ້ອີກແລ້ວ ສາເຫດທີ່ຍ່າງ ທຸກຄົນເອີຍ ຕ້ອງໄດ້ລ້າງຕີນກ່ອນ. ເກີບບໍ່ລ້າງກໍໄດ້ ຮະ ທຸກຄົນເອີຍ ນີ້ລະ. ລຸຍ ບ່າວລັດຄົນເດີນທາງເພິ່ນກໍ ໂອ້ ເກີບ ເບິ່ງເກີບອ້າຍ. ເອົາ ໄປ. ເອົາ ກຳລັງຍ່າງໄປ ອ້າຍລັດເພິ່ນໃຫ້ຍ່າງກ່ອນ. ອີກຫຍັງ 100 ແມັດນະ ກໍຈະຮອດໝູ່ບ້ານເລີຍທຸກຄົນເອີຍ. ອ້າຍເພິ່ນໄດ້ກຽມເຄື່ອງຂອງຄົບ ອອງໄວ້ທາງຫຼັງ. ໂອ້ ສາຍໄຟກໍອາດຈະມີຢູ່ສອງສາຍນະ ເຂົ້າໝູ່ບ້ານເຂົາເຈົ້າ. ໂອ້ ສຽງກະໂຫຼງຄວາຍຢູ່ບ້ານ ເຕີງໆຢູ່. ທຸກຄົນ ກະຖືວ່າເຄິ່ງທາງແລ້ວນະ. ໂອ້ຍ ຝົນເຮັດ ຖ້າວ່າຝົນບໍ່ໄດ້ຕົກ ອາດຈະຂີ່ມໍເຕີໄຊ ຫຼືວ່າຂີ່ລົດຈັກຮອດໝູ່ບ້ານເຂົາເຈົ້າເລີຍ ເລາະຂີ່ລົດຈັກເລີຍ. ແຕ່ວ່າຕອນນີ້ບໍ່ໄດ້ເລີຍ ຈອດປະໄວ້ຈຸດນັ້ນ ຕ້ອງໄດ້ຍ່າງເອົາ. ທຸກຄົນເອີຍ ກໍພໍໄດ້ຍ່າງຢູ່ນະ. ເຮົາຜູ້ເຄີຍຍ່າງກໍພໍໄດ້ຍ່າງຢູ່ຊ່ຳນີ້ ທຸກຄົນ. ຊ່ວງນີ້ມັນເປັນຊ່ວງລະດູຝົນນະ ມັນຈະຕົກເປັນຊົ່ວໂມງ ບາງຊ່ວງ ບາງຊົ່ວໂມງ ບາງນາທີ ໄອ້ທຸກຄົນເອີຍ. ມັນກະດົນເຕີບເມື່ອກີ້ນະ ຊົ່ວໂມງໜຶ່ງ ຊົ່ວໂມງໜຶ່ງຝົນຕົກເມື່ອກີ້. ອີກ 50 ແມັດຮອດ. ໂອ້ ຕາເວັນທຸກຄົນເອີຍ ໂອ້ ຮອດໝູ່ບ້ານເຂົາເຈົ້າກໍຖືວ່າ 16 ໂມງກັບ 50 ຫຼືວ່າ 55 ນີ້ແຫຼະ 17 ໂມງເລີຍນະ ຮອດໝູ່ບ້ານເຂົາເຈົ້າພຸ້ນ. ຮອດແລ້ວທຸກຄົນເອີຍ ຮະ ໂອ້ຍ ພໍແຮງທຸກຄົນເອີຍ ຜະຈົນໄພເພື່ອຊິຮອດໝູ່ບ້ານຊົນນະບົດ ທີ່ຍັງໃຊ້ຊີວິດແບບດັ້ງເດີມນະ. ຮະ ທຸກຄົນເອີຍ ນີ້ແຫຼະ ຫ່າງຈາກໝູ່ບ້ານ ຫ່າງຈາກໝູ່ບ້ານຈຸດນັ້ນກໍຖືວ່າ 2 ກິໂລປາຍໆນີ້ແຫຼະນະ ຕາມທີ່ບ່າວເຄໄດ້ຍິນເຂົາເຈົ້າໄດ້ວ່າທຸກຄົນເອີຍ. ຕອນນີ້ກໍຕ້ອງໄດ້ລຸຍດ້ວຍຍ່າງເອົາ ວ່າຊິຖືລົດຈັກ ແຕ່ວ່າຝົນຕົກຖືບໍ່ໄດ້ ຂີ່ຈຸດນັ້ນກໍໄດ້ຈອດປະໄວ້ຈຸດນັ້ນທຸກຄົນເອີຍ. ເອົາ ທຸກຄົນເອີຍ ນີ້ແຫຼະນະ ເຈີກັນໃນວິດີໂອຕໍ່ໄປທຸກຄົນເອີຍ ບາຍບາຍ.